ສະບາຍດີທຸກຄົນ. ມື້ນີ້ພວກເຮົາຈະມາເວົ້າເຖິງໄມໂຄຣພລາສຕິກ ວ່າຈຸດເລີ່ມຕົ້ນກ່ອນຈະເກີດເປັນໄມໂຄຣພລາສຕິກມັນມາຈາກໃສ, ມັນຄືຫຍັງ, ແລ້ວກາຍເປັນວົງຈອນຕົງສູ່ອາຫານຂອງເຮົາໄດ້ແນວໃດ, ມີຜົນກະທົບຫຍັງຕໍ່ສຸຂະພາບຂອງເຮົາ ແລະ ເຮົາຈະມີວິທີໃນການຫຼຸດຜ່ອນໄມໂຄຣພລາສຕິກໄດ້ແນວໃດ. ຮູ້ບໍ່ວ່າພລາສຕິກທີ່ພວກເຮົາໃຊ້ຢູ່ທຸກມື້ນີ້ບໍ່ໄດ້ເກີດຂຶ້ນເອງຕາມທຳມະຊາດ. ຈຸດເລີ່ມຕົ້ນກ່ອນຈະເກີດເປັນໄມໂຄຣພລາສຕິກ ມັນເລີ່ມຈາກປີ 1907 ລີໂອ ເບເຄີເຣນ ນັກວິທະຍາສາດຊາວເບລຢຽມ ໄດ້ຄິດຄົ້ນເບເຄີໄລດ໌ ເຊິ່ງເປັນພລາສຕິກສັງເຄາະຊະນິດທຳອິດຂອງໂລກ. ຕໍ່ມາຍຸກ 1920 ໂພລີສະໄຕຣີນກໍຖືກຄົ້ນພົບແລ້ວນຳໄປຜະລິດເປັນກ່ອງໂຟມ. ຫຼັງຈາກນັ້ນບໍ່ດົນ ໄວນິວກໍຖືກຜະລິດຂຶ້ນມານຳໄປເຮັດແຜ່ນສຽງ ແລະ ອາຄຣິລິກ ມີລັກສະນະໃສຄືແກ້ວແຕ່ເບົາກວ່າ ແລະ ທົນທານກວ່າ. ຈາກນັ້ນຊ່ວງປີ 1930 ກໍມີໄນລອນທີ່ຖືກຄົ້ນພົບໂດຍມີລັກສະນະຍືດຫຍຸ່ນ ແລະ ນຳໄປເຮັດເສັ້ນໃຍ. ແລ້ວໃນປີ 1933 ກໍມີໂພລີເອທິລີນທີ່ໃຊ້ຜະລິດໄດ້ຫຼາຍຮູບແບບ ບໍ່ວ່າຈະເປັນຕຸກໃສ່ນ້ຳມັນ, ຕຸກນ້ຳ, ຕຸກຢາສະຜົມ ແລະ ຖົງຢາງທີ່ເຮົາໃຊ້ຢູ່ທຸກມື້ນີ້. ແຕ່ສິ່ງທີ່ບໍ່ມີໃຜຄາດຄິດໃນຕອນນັ້ນກໍຄື ພລາສຕິກເຫຼົ່ານີ້ຈະຍ່ອຍສະຫຼາຍບໍ່ໄດ້ ແລະ ກາຍເປັນອະນຸພາກນ້ອຍໆທີ່ຊຶມເຂົ້າສູ່ຮ່າງກາຍຂອງເຮົາໃນທີ່ສຸດ. ໂດຍພລາສຕິກເກີດຈາກພັນທະທາງເຄມີຂອງນ້ຳມັນ ແລະ ກາສ, ເມື່ອນຳມາປະສົມກັນກໍຈະເກີດປະຕິກິລິຍາເປັນໂມເລກຸນນ້ອຍໆທີ່ເອີ້ນວ່າໂມໂນເມີ. ຫຼັງຈາກນັ້ນໂມໂນເມີເຫຼົ່ານັ້ນກໍຕໍ່ເປັນສາຍຍາວ ກາຍເປັນໂພລີເມີ ຫຼື ເມັດພລາສຕິກນ້ອຍໆ ຈຳນວນລ້ານໆເມັດ. ຫຼັງຈາກນັ້ນກໍຖືກຫຼໍ່ຫຼອມດ້ວຍຄວາມຮ້ອນໃສ່ແມ່ພິມ ເພື່ອສ້າງວັດສະດຸໃໝ່ທີ່ມີຄວາມທົນທານ ແລະ ຍືດຫຍຸ່ນ ກໍຄືຕຸກນ້ຳທີ່ເຮົາໃຊ້ຢູ່ທຸກມື້ນີ້. ໂດຍຕຸກນ້ຳເຫຼົ່ານີ້ຖືກຈັດສົ່ງອອກໄປຂາຍ, ຖືກຊື້ ແລະ ເປີດດື່ມໂດຍຜູ້ບໍລິໂພກ, ແລ້ວກໍຖືກຖິ້ມຊະຊາຍໂດຍມະນຸດເຮົາເອງເຊັ່ນເຄີຍ. ເອົາລະ, ບັດນີ້ເຮົາຈະມາຮູ້ໄປພ້ອມໆກັນວ່າໄມໂຄຣພລາສຕິກແມ່ນຫຍັງ? ໄມໂຄຣພລາສຕິກແມ່ນເສດພລາສຕິກທີ່ມີຂະໜາດອະນຸພາກນ້ອຍກວ່າ 5 ມິນລີແມັດ ທີ່ເກີດຈາກການສະຫຼາຍຕົວຈາກພລາສຕິກຂະໜາດໃຫຍ່. ເຊິ່ງໄມໂຄຣພລາສຕິກມີຢູ່ສອງປະເພດຫຼັກຄື ໄພຣມາຣີໄມໂຄຣພລາສຕິກ ແລະ ເຊເກິນດາຣີໄມໂຄຣພລາສຕິກ. ໄພຣມາຣີໄມໂຄຣພລາສຕິກແມ່ນປະເພດທີ່ຜະລິດຂຶ້ນໂດຍກົງຈາກໂຮງງານ ຢ່າງເຊັ່ນ ຢາຖູແຂ້ວ ແລະ ສະຄັບຜິວ ທີ່ມີສ່ວນປະສົມມາຈາກໄມໂຄຣບີດ. ສ່ວນເຊເກິນດາຣີໄມໂຄຣພລາສຕິກແມ່ນປະເພດທີ່ເກີດຈາກການແຕກຫັກຂອງຂີ້ເຫຍື້ອພລາສຕິກຂະໜາດໃຫຍ່. ມາຮອດນີ້ແລ້ວ, ທຸກຄົນອາດຈະຍັງບໍ່ຮູ້ວ່າມັນກາຍເປັນຕ່ອງໂສ້ອາຫານຂອງຄົນເຮົາໄດ້ແນວໃດ. ເມື່ອຂວດພລາສຕິກທີ່ມະນຸດເຮົາຖິ້ມໄຫຼໄປຕາມກະແສນ້ຳ ແລ້ວຖືກຄວາມຮ້ອນຈາກແສງ UV ກໍເກີດການແຕກຫັກຂອງພລາສຕິກ ເພາະເປັນປະເພດທີ່ຍ່ອຍສະຫຼາຍໄດ້ຍາກ. ສັດບາງຕົວກໍເຂົ້າໃຈຜິດວ່າໄມໂຄຣພລາສຕິກເປັນອາຫານ ແລະ ເຮັດໃຫ້ສັດທີ່ກິນເຂົ້າໄປຮູ້ສຶກອີ່ມ, ແຕ່ທີ່ຈິງແລ້ວບໍ່ມີອາຫານໃນທ້ອງ. ຫຼັງຈາກນັ້ນພວກມັນກໍຕາຍເພາະຂາດສານອາຫານ ແລ້ວກໍກາຍເປັນຕ່ອງໂສ້ອາຫານທີ່ວ່າ ພລາສຕິກຖືກກິນໂດຍປານ້ອຍ, ປານ້ອຍຖືກກິນໂດຍປາໝຶກ, ປາໝຶກຖືກກິນໂດຍປາທູນາ ແລະ ປາທູນາຖືກກິນໂດຍມະນຸດເຮົາ. ເຊັ່ນດຽວກັນກັບຄວາມຮ້ອນໃນລົດ ເຮັດໃຫ້ຕຸກນ້ຳປ່ອຍໄມໂຄຣພລາສຕິກເຈືອປົນຢູ່ໃນນ້ຳ. ການດື່ມນ້ຳຈາກຕຸກແບບນີ້ເລື້ອຍໆ, ສານພິດຈະສະສົມ ແລະ ເຂົ້າໄປທຳລາຍລະບົບຕ່າງໆຂອງຮ່າງກາຍໄດ້. ນີ້ແຫຼະພລາສຕິກ, ມັນບໍ່ໄດ້ຫາຍໄປໃສ, ແຕ່ມັນກາຍເປັນໄມໂຄຣພລາສຕິກທີ່ຢູ່ໃນວົງຈອນຕ່ອງໂສ້ອາຫານຂອງເຮົາ. ເມື່ອດື່ມເຂົ້າໄປແລ້ວ, ມັນຈະເກີດຫຍັງຂຶ້ນກັບຮ່າງກາຍຂອງເຮົາ? ໂອເຄ, ເວົ້າມາຮອດນີ້ແລ້ວ, ທຸກຄົນອາດຈະສົງໄສວ່າມັນຈະສົ່ງຜົນແນວໃດຕໍ່ສຸຂະພາບຂອງພວກເຮົາ? ໄມໂຄຣພລາສຕິກມັກສະສົມໃນສະໝອງ, ເລືອດ, ຫົວໃຈ, ປອດ, ຕັບ ແລະ ລຳໄສ້ໃນຮ່າງກາຍຂອງເຮົາ. ໃນປີ 2024 ວາລະສານການແພດທີ່ໜ້າເຊື່ອຖືທີ່ສຸດໃນໂລກ ຢ່າງ NEJM ໄດ້ຕີພິມການຄົ້ນຄວ້າທີ່ໜ້າຕົກໃຈ. ນັກວິທະຍາສາດພົບໄມໂຄຣພລາສຕິກທີ່ລີ້ຢູ່ໃນໄຂມັນອຸດຕັນເສັ້ນເລືອດຂອງມະນຸດ. ເມື່ອສ່ອງເຂົ້າໄປພາຍໃນເສັ້ນເລືອດ ຈະເຫັນໄຂມັນທີ່ສະສົມຢູ່ຝາເສັ້ນເລືອດ ພ້ອມດ້ວຍແມັກໂຄຣເຟຈ ຫຼື ເຊວເມັດເລືອດຂາວທີ່ພະຍາຍາມກຳຈັດສິ່ງແປກປອມ. ແຕ່ຄັ້ງນີ້ໃນໄຂມັນນັ້ນມີເສດພລາສຕິກປົນຢູ່ນຳ. ແລະ ເມື່ອສ່ອງລຶກລົງໄປອີກຮອດລະດັບພາຍໃນເຊວ, ເສດພລາສຕິກນ້ອຍໆເຫຼົ່ານັ້ນໄດ້ຊຶມເຂົ້າໄປຢູ່ໃນແມັກໂຄຣເຟຈແລ້ວ. ນັ້ນໝາຍຄວາມວ່າພລາສຕິກໄດ້ເຂົ້າໄປຮອດລະດັບທີ່ລຶກທີ່ສຸດໃນຮ່າງກາຍຂອງເຮົາແລ້ວ. ໂດຍພລາສຕິກທີ່ພົບໃນຮ່າງກາຍຂອງເຮົາ ແມ່ນສິ່ງທີ່ເຮົາໃຊ້ຢູ່ທຸກມື້ຄື PE ກໍຄືຖົງພລາສຕິກທີ່ໄດ້ມາຈາກຮ້ານຂາຍເຄື່ອງ ແລະ PVC ກໍຄືທໍ່ນ້ຳທີ່ຕໍ່ຢູ່ໃນບ້ານຂອງເຮົານັ້ນເອງ. ເພາະການປົນເປື້ອນນີ້ເພີ່ມຄວາມສ່ຽງຕໍ່ການເກີດພະຍາດຫົວໃຈວາຍ, ເສັ້ນເລືອດໃນສະໝອງຕີບ ຫຼື ເສຍຊີວິດສູງກວ່າຄົນທົ່ວໄປເຖິງ 4.5 ເທົ່າ. ບໍ່ພຽງແຕ່ເທົ່ານັ້ນ, ນອກຈາກພລາສຕິກທີ່ແຝງໂຕຢູ່ໃນເສັ້ນເລືອດແລ້ວ, ຍັງມີສານເຄມີທີ່ແຝງໂຕມາກັບພລາສຕິກ ຊື່ວ່າ BPA ເຊິ່ງສົ່ງຜົນຕໍ່ລະບົບຮໍໂມນ ແລະ ລະບົບປະສາດຂອງມະນຸດນຳອີກ. ແຕ່ວ່າພວກເຮົາທຸກຄົນສາມາດຫຼຸດຜ່ອນການເພີ່ມປະລິມານໄມໂຄຣພລາສຕິກບໍ່ໃຫ້ເພີ່ມຂຶ້ນໄດ້. ໜຶ່ງ, ເລືອກໃຊ້ຜະລິດຕະພັນທີ່ບໍ່ມີສ່ວນປະສົມຈາກໄມໂຄຣບີດ, ໂດຍຫັນມານຳໃຊ້ຜະລິດຕະພັນທີ່ມີສ່ວນປະສົມຈາກທຳມະຊາດແທນ. ສອງ, ພວກເຮົາສາມາດຣີຟິວ ການປະຕິເສດ ຫຼື ຫຼີກລ່ຽງການນຳໃຊ້ພລາສຕິກທີ່ໃຊ້ຄັ້ງດຽວແລ້ວຖິ້ມ. ຣີດູສ ຫຼຸດປະລິມານການນຳໃຊ້ພລາສຕິກໃຫ້ໜ້ອຍລົງ, ໂດຍສັງເກດສັນຍະລັກຕົວເລກຢູ່ຕາມຖົງ ຫຼື ກົ້ນຕຸກນ້ຳກ່ອນນຳກັບມາໃຊ້ຊ້ຳຄື ເລກທີ 2 4 5 ແມ່ນເຮົາສາມາດໃຊ້ຊ້ຳໄດ້, ສ່ວນເລກທີ 1 3 6 7 ແມ່ນຄວນໃຊ້ຄັ້ງດຽວແລ້ວຖິ້ມ. ຣີຢູສ ນຳໃຊ້ຖົງຜ້າແທນຖົງພລາສຕິກ. ຣີໄຊໂຄ ນຳຂີ້ເຫຍື້ອພລາສຕິກຜ່ານຂະບວນການຜະລິດໃຫ້ກາຍເປັນວັດສະດຸໃໝ່ໄດ້. ເພາະທຸກການກະທຳເລັກໆນ້ອຍໆຂອງພວກເຮົາໃນມື້ນີ້ ຄືການປົກປ້ອງສຸຂະພາບຂອງເຮົາເອງ ແລະ ສາມາດປ່ຽນໂລກນີ້ໃຫ້ສະອາດໄດ້.